ສະບາຍດີທ່ານຜູ້ຊົມທີ່ເຄົາລົບທຸກທ່ານ. ມື້ນີ້ຂ້າພະເຈົ້າຂໍເຊືອກເລື່ອງຄວາມຂັດແຍ່ງດ້ານພົມແດນຂອງສອງປະເທດເພື່ອນບ້ານ ລະຫວ່າງໄທກັບກຳປູເຈຍຈັກໜ້ອຍທ່ານຜູ້ຊົມ. ເລື່ອງຂອງມັນມີຢູ່ວ່າ ປັດຈຸບັນນີ້ໄທກັບກຳປູເຈຍນັ້ນໄດ້ກັບມາຟາດປາກກັນອີກຄັ້ງໜຶ່ງ. ອັນນີ້ແຫຼະທ່ານຜູ້ຊົມ, ເມື່ອຕ່າງຝ່າຍຕ່າງອົດບໍ່ລົນທົນບໍ່ໄດ້ ກໍຕ້ອງມີການຂຶ້ນສັງວຽນຟາດປາກກັນຄັ້ງໃໝ່ ກໍເປັນເລື່ອງທຳມະດາ ທີ່ຄົນຢູ່ຮ່ວມກັນ ຫຼືວ່າຢູ່ໃກ້ຊິດຕິດແທດກັນ ກໍມີຮັກກັນແພງກັນແດ່ ຊັງກັນໄປນຳ ບໍ່ຕ່າງຫຍັງລີ້ນກັບແຂ້ວ ຫຼືວ່າຄົກກັບສາກນັ້ນເອງທ່ານຜູ້ຊົມ. ແຕ່ຂ້າພະເຈົ້າເອງກໍຂໍພາວະນາວ່າຢ່າຜິດກັນດົນກໍແລ້ວກັນ. ເມື່ອໄດ້ລະບາຍອາລົມ ໄດ້ລະບາຍຄວາມແຄ້ນແລ້ວ ກໍຄວນຕ່າງຝ່າຍຕ່າງແຍກຍ້າຍກັນໄປທຳມາຫາກິນກໍແລ້ວກັນ. ຖ້າຊິຜິດກັນດົນ ຫຼືວ່າຜິດກັນໄປແບບຍາວໆນັ້ນ ຖືວ່າເປັນໄປບໍ່ໄດ້ ເພາະປະຊາຊົນຕາມແນວຊາຍແດນຂອງທັງສອງຊາດນັ້ນ ຕ່າງກໍເດືອດຮ້ອນໃນການທຳມາຫາກິນ. ລັດຖະບານທັງສອງປະເທດ ບໍ່ວ່າຈະເປັນໄທກໍຄືກຳປູເຈຍນັ້ນ ຄວນເຂົ້າໃຈຈຸດນີ້. ອັນນັ້ນຄືສິ່ງທີ່ລັດຖະບານທັງສອງປະເທດຄວນເຮັດ. ພາຍຫຼັງທີ່ກອງທັບຂອງທັງສອງປະເທດໄດ້ກວນສົ້ນກັນໄປມາ ຈົນເກີດອາການອົດບໍ່ລົນທົນບໍ່ໄດ້ ແລະກໍມີການຟາດປາກກັນພໍມີເຫື່ອມີແຮງ ແລະພໍໄດ້ລະບາຍອາລົມ. ໃຜກໍວ່າໃຜເກັ່ງ, ຕ່າງຝ່າຍຕ່າງກໍກ່າວຫາວ່າຝ່າຍນັ້ນເປັນຄົນເລີ່ມກ່ອນ. ແຕ່ຂໍ້ອ້າງຂອງກຳປູເຈຍໜ້າຈະມີນ້ຳໜັກຫຼາຍສົມຄວນ ເພາະສຳນັກຂ່າວໃຫຍ່ໆຫຼາຍສຳນັກຂ່າວຈາກທົ່ວໂລກນັ້ນ ຕ່າງກໍຊີ້ມືໄປທີ່ປະເທດໄທວ່າເປັນຜູ້ຍຸແຍ່ ຫຼືວ່າປຸກປັ່ນສະຖານະການ ກໍ່ໃຫ້ເກີດຄວາມຂັດແຍ່ງ ຫຼືວ່າເກີດການໂຈມຕີກັນຮອບທີສອງ. ທັງນີ້ກໍເພື່ອເປັນການທັບຖົມຄວາມລົ້ມເຫຼວຫຼາຍດ້ານຂອງລັດຖະບານໄທ, ບໍ່ວ່າຈະເປັນເລື່ອງການຈັດການບໍລິຫານໄພພິບັດ, ໂດຍສະເພາະນ້ຳຖ້ວມຢູ່ທາງພາກໃຕ້ຂອງປະເທດໄທ, ລຸກລາມໄປໃສ່ຮອດເລື່ອງການຈັດການແຂ່ງຂັນງານກິລາຊີເກມທີ່ບໍ່ມີຄວາມພ້ອມຈັກດ້ານ, ບັນຫາດ້ານການປາບປາມພວກສະແກມເມີ ທີ່ຄົນໃນລັດຖະບານເອງເຂົ້າໄປມີສ່ວນກ່ຽວຂ້ອງກັບພວກສະແກມເມີນີ້, ຈົນເຮັດໃຫ້ເກີດການວິພາກວິຈານຢ່າງໜັກໜ່ວງຈາກມະຫາຊົນເປັນວົງກວ້າງ, ເຮັດໃຫ້ເຣດຕິງຂອງລັດຖະບານຊຸດປັດຈຸບັນນີ້ຕົກຕ່ຳລົງຢ່າງໜ້າຕົກໃຈ. ເພາະສະນັ້ນເລີຍຫັນໄປປັ່ນສະຖານະການແຖວຊາຍແດນໄທກຳປູເຈຍໃຫ້ລຸກເປັນໄຟແທນ. ຈາກຜົນຂອງການປະທະກັນໃນວັນທີ 7 ທີ່ຜ່ານມານັ້ນ ເຮັດໃຫ້ທະຫານຂອງໄທເສຍຊີວິດໜຶ່ງຄົນ, ບາດເຈັບສີ່ຄົນ ແລະ ຊາວບ້ານເສຍຊີວິດຢ່າງກະທັນຫັນໃນເວລາອົບພະຍົບຫຼົບໜີນັ້ນໜຶ່ງຄົນ. ດ້ານ ຮຸນເຊນ ຜູ້ນຳດ້ານຈິດວິນຍານຂອງຊາວກຳປູເຈຍ ກໍໄດ້ອອກມາໂພສໃນສື່ໂຊຊຽວມີເດຍວ່າ ໄທໄດ້ເປີດສາກຍິງຍົວະຍຸຕໍ່ປະເທດກຳປູເຈຍໝົດມື້ໝົດຄືນຢ່າງຕໍ່ເນື່ອງກ່ອນ, ຈົນເຮັດໃຫ້ຝ່າຍກຳປູເຈຍນັ້ນອົດບໍ່ລົນທົນບໍ່ໄດ້, ກິນບໍ່ໄດ້ນອນບໍ່ຫຼັບ. ຄວາມອົດທົນຂອງກຳປູເຈຍມີຂີດຈຳກັດ. ເພາະສະນັ້ນທາງກອງທັບຂອງກຳປູເຈຍຕ້ອງມີການຕອບໂຕ້ໄທຄືນ. ພ້ອມກັນນັ້ນກໍຍັງໄດ້ຕຳໜິນາຍົກລັດຖະມົນຕີຂອງໄທວ່າ ຄວນຈະສະແຫວງຫາສັນຕິພາບ ແລະ ການຢູ່ຮ່ວມກັນກັບປະເທດເພື່ອນບ້ານຢ່າງສັນຕິ ຫຼືວ່າຢ່າງສະຫງົບສຸກ ແທນການນຳທະຫານຂອງຕົນເອງມາຕາຍ. ສ່ວນວ່າໝໍແຄນນັ້ນກໍນັ່ງຈິບຊາກາເຟເບິ່ງມວຍຄູ່ເອກຊົກກັນຕໍ່ໄປທ່ານຜູ້ຊົມ. ແຕ່ກໍຕ້ອງລະວັງເຊັ່ນດຽວກັນ ເພາະລູກປືນອາດຈະຕົກມາໃກ້ຕັ່ງນັ່ງຂອງທ່ານກໍເປັນໄປໄດ້. ພ້ອມກັນນັ້ນ ໝໍແຄນກໍຕ້ອງໄດ້ເບິ່ງ ແລະ ສຶກສາສິ່ງທີ່ມັນເກີດຂຶ້ນລະຫວ່າງໄທກັບກຳປູເຈຍນັ້ນໄວ້ເປັນບົດຮຽນ. ທັງນີ້ກໍເພື່ອນຳເອົາບົດຮຽນດັ່ງກ່າວນັ້ນມາປັບໃຊ້ຮັບມືກັບສັດຕູໂຕໃດທີ່ຕ້ອງການລ່ວງລ້ຳດິນແດນ ຫຼືວ່າລ່ວງລ້ຳອະທິປະໄຕຂອງປະເທດລາວຕໍ່ໄປ. ແຕ່ຈັ່ງໃດຈັ່ງໃດ ຂ້າພະເຈົ້າກໍຂໍໃຫ້ທັງສອງປະເທດນີ້ຢຸດຕິຂ້າຟັນລັນແທງກັນໄວໆ ແລ້ວຫັນມາທຳມາຄ້າຂາຍ, ສ້າງບ້ານແປງເມືອງ ໃຫ້ປະຊາຊົນທັງສອງຊາດ ພ້ອມກັບປະເທດເພື່ອນບ້ານໃນຂົງເຂດນີ້ໃຫ້ຢູ່ດີກິນດີຮ່ວມກັນ ດີກວ່າຈະມາຍິງແຂ້ວໃສ່ກັນແບບຊີ້. ຂ້າພະເຈົ້າຄິດວ່າມັນບໍ່ສົມຄວນທ່ານຜູ້ຊົມ. ພວກເຮົາຄວນຢູ່ຮ່ວມກັນຢ່າງສັນຕິ. ອັນນັ້ນຄືທາງອອກທີ່ດີທີ່ສຸດທ່ານຜູ້ຊົມ. ສະບາຍດີ.